ໃຫ້ອາໄສເຮືອນເຂົາ. ອັນນີ້ກໍບໍ່ແມ່ນເຮືອນນ້ອງ ແຕ່ນ້ອງຢູ່ມາດົນກໍສ່ຳເຮືອນນ້ອງ. ຖືວ່າຢູ່ດົນເນາະ. ໂດຍ. ຈັກໂຕນີ້ ເຄີຍຝັນຢູ່ບໍ່ ນອນນີ້ຝັນຢູ່ບໍ່ວ່າ ແບບວ່າຊັ້ນ ຄັນວ່າຕັ້ງບ້ານຫັ້ນນະ ແບບປົກກະຕິຖ້າວ່າເຮົາຊື້ໃໝ່ມານີ້ ບາງຄົນກໍເພິ່ນຈະຝັນ ຝັນວ່າ ໂອ້ ບ້ານແບບນັ້ນແບບນີ້ ບໍ່ໄດ້ຝັນເລີຍບໍ່? ບໍ່ ບໍ່ເຄີຍຝັນ. ຕັ້ງແຕ່ເຮັດບຸນໃຫ້ພໍ່ມາ ພີ່ນ້ອງເອີຍ ເຮັດບຸນໃຫ້ພໍ່ ຜົນບຸນກໍຕາມມາບັດນີ້ ແມ່ນເນາະ. ຕອນທຳອິດບໍ່ມີຫຍັງເລີຍເນາະ? ບໍ່. ຕັ້ງແຕ່ນ້ອງພິນໄປເຮັດອັນກັບບ່າວສາຍເນາະ ໄປເຮັດບຸນຢູ່ວັດເນາະ. ໂດຍ. ເຮັດບຸນປຶບກະ ທີແລກກະພໍດີເຂົ້າມາເລີຍເນາະ. ໂດຍ. ທາງອ້າຍບ່າວໂໜງເນາະ. ໂດຍ. ປະມານຈັກອາທິດ ປະມານອາທິດໜຶ່ງ ອາທິດປາຍ. ເພາະວ່າແບບເອົາບຸນຈາກນ້ອງພິນ ເຮັດບຸນອາທິດປາຍ ເພິ່ນກໍມີຂ່າວດີທາງນ້ອງພິນ. ມື້ແຕນຕອດຫັ້ນເດ້ ຊິໄປເກັບໝາກຖົ່ວແລ່ນ ກໍເລີຍບໍ່ໄດ້ໄປ. ມື້ແຕນຕອດ ພີ່ນ້ອງເອີຍ ມື້ແຕນຕອດນ້ອງພິນ ບໍ່ໄດ້ໄປເກັບໝາກຖົ່ວແລ່ນ ກໍເລີຍມີຂ່າວດີເຂົ້າມາ. ຮູ້ສຶກຈັ່ງໃດນ້ອງພິນບັດນີ້? ຄິດວ່າດີໃຈ. ຮູ້ສຶກວ່າດີໃຈ ດີໃຈສ່ຳແບບໃດ ຄວາມຮູ້ສຶກຕອນນີ້? ດີໃຈແບບທີ່ມີຜູ້ໃຫຍ່ໃຈດີທີ່ມາຊ່ວຍແບບນ້ອງ ເຂົ້າມາຊ່ວຍນ້ອງ. ເອງຫານີ້ຄິດຢູ່ບໍ່? ບໍ່. ໃຈເນາະ. ກໍດີໃຈແບບວ່າເຮົາບໍ່ເຄີຍໄດ້. ແບບວ່າບໍ່ເຄີຍໄດ້ສິ່ງທີ່ວ່າມັນໃຫຍ່ຂະໜາດນີ້ເນາະ. ໂດຍ. ແລ້ວກໍແບບວ່າຂອງຊິ້ນໃຫຍ່ ຄືແບບຖ້າວ່າແລ້ວ ເຮືອນນີ້ຖືວ່າໃຫຍ່ສຸດ. ໂດຍ. ເພື່ອຊິໄດ້ແບບວ່າເສົານີ້ກໍຍັງ ຖ້າໄດ້ຊື້ມາກໍຮູ້ສຶກແບບວ່າດີໃຈແຫຼະ. ໂດຍ ຮູ້ສຶກວ່າດີໃຈ. ແຕ່ວ່າຖ້ານ້ອງເອງຫານີ້ ເພື່ອຈະໄດ້ເສົານີ້ກໍບໍ່ຢາກຊິນຶກພາບ ພີ່ນ້ອງເອີຍ. ໂອ້ຍ. ເປີດພາບມາພີ້ເດີ ພີ່ນ້ອງເດີ ມາອັບເດດທາງນ້ອງພິນ ພີ່ນ້ອງເອີຍ. ຕອນນີ້ກໍເຫັນທະຍອຍເຂົ້າມາເລື້ອຍໆ ພີ່ນ້ອງເອີຍ. ທາງອ້າຍບ່າວໂໜງເປັນສະພານບຸນໃຫ້ທາງນ້ອງພິນ ໄມ້ ພີ່ນ້ອງ ໄມ້ແປ້ນ ຫຼືວ່າເສົາ ຫຼືວ່າໄມ້ເຄິ່ງເຮືອນແຫຼະ ພີ່ນ້ອງເອີຍ. ມື້ນີ້ກໍຊິມາຖາມຄວາມຮູ້ສຶກທີ່ວ່າບໍ່ເຄີຍຖາມຈັກເທື່ອ ພີ່ນ້ອງເອີຍ ບໍ່ເຄີຍຖາມທາງນ້ອງພິນເພິ່ນຈັກເທື່ອ ທີ່ວ່າໄດ້ໄມ້ເສັ້ນມາ ຫຼືວ່າໄມ້ແປ້ນ ທີ່ວ່າເຄິ່ງເຮືອນ ຊິສ້າງບ້ານຄືແບບນ້ອງຈັນທະນາ ພີ່ນ້ອງເອີຍ. ແຕ່ວ່ານ້ອງຈັນທະນາກະທາງຊ່າງເພິ່ນ ພີ່ນ້ອງເອີຍ ເພິ່ນເລີ່ມເຮັດມື້ນີ້ ແຕ່ວ່າຊິຖາມນ້ອງພິນໃນມື້ນີ້ ທີ່ວ່າໄດ້ໄມ້ມາ ພີ່ນ້ອງເອີຍ. ໂອ້ ໄມ້ຄົບຊຸດ ພີ່ນ້ອງເອີຍ ໃນເຄິ່ງເຮືອນ ແຕ່ວ່າຍັງບໍ່ທັນຄົບ ກໍຍັງຂາດຫຼາຍຢູ່ ພີ່ນ້ອງເອີຍ ຕາມອ້າຍເພິ່ນວ່າ ຕາມອ້າຍບ່າວໂໜງວ່າ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຫັນໜ້າຕານີ້ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ມື້ນີ້ກະຊິເຂົ້າມາຫານ້ອງພິນ ພີ່ນ້ອງເອີຍ ເຂົ້າມາເກືອບຄູ່ມື້ ພີ່ນ້ອງເອີຍ. ໂທ້ ເຂົ້າມາກະເຕັມ ພີ່ນ້ອງເອີຍ ໄມ້ຕອກຄອກຕາເຕັມ. ໂທ້ ປາໂທ້ ໄມ້ ໂອ້ ນ້ອງພິນເຮັດຫຍັງອີກບາດນີ້ ເບິ່ງໄມ້ບໍ່? ໂທ້ ສະບາຍດີເດີນ້ອງພິນ. ສະບາຍດີ. ໂອ້ ຟ້າດັງເລີຍ ພີ່ນ້ອງເອີຍ ຄຶ້ມໆ ໄດ້ໄມ້ມາ ໄດ້ເສົາ ຄົບແລ້ວບໍ່ນີ້? ຮະ? ບໍ່ຮູ້. ເອົາ ໃສ່ໄມ້ຍັດ ບໍ່ໄດ້ຍິນກັນເລີຍ. ປາໂທ້ ມີເສົາ ໂຕນີ້ໄມ້ຫຍັງເຂົາເອີ້ນ? ໄມ້ຄ້າງ ໄມ້ຄືອີ່ສັງ. ໂຕນີ້ໄມ້ໜ້າຫຍັງວະ 12 ບໍ່? ໂດຍ. ໜ້າຈະໄມ້ຄ້າງຢູ່ລຸ່ມເນາະ. ໂດຍ. ໂຕນັ້ນໜ້າຈະຢູ່ເທິງ ຕາມເບິ່ງ. ໂດຍ. ຢາກໄດ້ເຮືອນແບບໃດ? ເບິ່ງກ່ອນ. ຍັງບໍ່ທັນຮູ້. ໂດຍ ຍັງບໍ່ທັນຮູ້. ໂອ້ໂທ້ ຄິດຢູ່ບໍ່ວ່າຊິໄດ້ໄມ້? ບໍ່. ອໍ. ບໍ່ເຄີຍຄິດວ່າຊິໄດ້ໄມ້. ໂດຍ ນີ້ກະມີໄມ້ແປ້ນ ໄມ້ເສັ້ນ ເສົາ ໄມ້ຄ້າງ ໄມ້ຄື ຄືວ່າກາຍເຄິ່ງແລ້ວເນາະ. ໂດຍ. ກໍບໍ່ເຄີຍເຂົ້າ ຫຼືວ່າບໍ່ທັນໄດ້ຖາມທາງນ້ອງເພິ່ນເລື່ອງເຮືອນ ພີ່ນ້ອງເອີຍ ມີແຕ່ອັບເດດທາງນ້ອງເພິ່ນ. ໄປນັ່ງຢູ່ຮົ່ມ. ໂທ້ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ກິນເຂົ້າກິນນ້ຳແລ້ວ? ແລ້ວ. ໂທ້ ຍາວເນາະ ໄມ້ນີ້ເນາະ. ໂດຍ ຍາວ. ທາງອ້າຍບ່າວນົງເປັນສະພານບຸນໃຫ້ ພີ່ນ້ອງເອີຍ ທາງຜູ້ໃຫຍ່ຢູ່ຕ່າງປະເທດ ຫຼືວ່າຜູ້ໃຫຍ່ໃຈບຸນ ພີ່ນ້ອງເອີຍ ເພິ່ນຊື້ເຄື່ອງໄມ້ມາ. ຄົນຮູ້ສຶກຈັ່ງໃດ ນ້ອງພິນ ບັດນີ້? ຄິດວ່າດີໃຈ. ຮູ້ສຶກວ່າດີໃຈ ດີໃຈແບບໃດ ຄວາມຮູ້ສຶກຕອນນີ້? ດີໃຈແບບທີ່ມີຜູ້ໃຫຍ່ໃຈດີທີ່ມາຊ່ວຍແບບນ້ອງຫັ້ນນະ ທີ່ເຂົ້າມາຊ່ວຍນ້ອງ. ຕອນທີ່ວ່າວັນແລກນີ້ ທາງນ້ອງເພິ່ນແມ່ນໂສກເສົ້າ ພີ່ນ້ອງ ແຕ່ດຽວນີ້ເດ? ກໍບໍ່ປານໃດ. ບໍ່ປານໃດ. ໂດຍ ຖືວ່າແບບວ່າມີຄວາມຍິ້ມແຍ້ມໜ້ອຍໜຶ່ງເນາະ. ໂດຍ. ທີ່ວ່າ ທີ່ອີ່ຫຍັງເອີ້ນວ່າ ມີເຄື່ອງເຮືອນ. ຖ້ານ້ອງເອງຫານີ້ຄິດຢູ່ບໍ່? ບໍ່. ໂທ້ ແຕ່ນີ້ນ້ອງ ເຮືອນນ້ອງພິນ ເຮືອນນ້ອງຈັນທະນາ ແຕ່ວ່ານ້ອງພິນກໍເລີ່ມທະຍອຍເຂົ້າມາເລື້ອຍໆ ພີ່ນ້ອງເອີຍ. ຄວາມຮູ້ສຶກມີແຕ່ດີໃຈຢ່າງດຽວ. ໂດຍ. ຄວາມຮູ້ສຶກມີແຕ່ດີໃຈ ພີ່ນ້ອງເອີຍ. ກໍດີໃຈແບບວ່າເຮົາບໍ່ເຄີຍໄດ້ນະ. ແບບວ່າບໍ່ເຄີຍໄດ້ສິ່ງທີ່ວ່າມັນໃຫຍ່ຂະໜາດນີ້ເນາະ. ໂດຍ. ແລ້ວກໍແມ່ນແບບວ່າຂອງຊິ້ນໃຫຍ່ ຄືແບບຖ້າວ່າແລ້ວ ເຮືອນນີ້ຖືວ່າໃຫຍ່ສຸດແລ້ວ. ໂດຍ. ເພື່ອຊິໄດ້ແບບວ່າເສົານີ້ກໍຍັງ ຖ້າໄດ້ຊື້ມາກໍຮູ້ສຶກແບບວ່າດີໃຈນະ. ໂດຍ ຮູ້ສຶກວ່າດີໃຈ. ແຕ່ວ່າຖ້ານ້ອງເອງຫານີ້ ເພື່ອຈະໄດ້ເສົານີ້ກໍບໍ່ຢາກຊິນຶກພາບ ພີ່ນ້ອງເອີຍ. ໂອ້ຍ ຝົນກໍຕົກລົງມາ ພີ່ນ້ອງ. ໂອ້ໂທ້ ບ້ານນ້ອງພິນນີ້ເຢັນ ເຢັນຄູ່ມື້. ເຢັນຮ້ອນຫັ້ນຕິ. ໄດ້ໄມ້ໄດ້ກອກ ໄດ້ໄມ້ ອັນນີ້ກໍສັ່ງຕອນ 10 ໂມງກໍຝົນຕົກແຮງ. ຕອນ 10 ໂມງກໍຕົກ ພວກອ້າຍກໍບໍ່ຢູ່ເຮືອນ ບໍ່ເປັນເຂົ້າມາ ຝົນຕົກ. ໂດຍ. ນີ້ກໍມາມື້ນີ້ກໍມີໄມ້ມີຫຍັງແຫຼະ ພີ່ນ້ອງເອີຍ. ບໍ່ທັນໄດ້ຖ່າຍໄມ້ ຫຼືວ່າໄມ້ນີ້ຈັກເທື່ອ ບໍ່ໄດ້ຖາມນ້ອງເພິ່ນຊ້ຳ ມີແຕ່ອັບເດດຂະໜານ ພີ່ນ້ອງເອີຍ ກໍບໍ່ໄດ້ເຂົ້າມາຖາມທາງນ້ອງພິນ. ໂດຍ. ແຕ່ນີ້ໄດ້ໄມ້ໄດ້ ຫຼືວ່າໄດ້ເຄື່ອງເຮືອນຊະ ຈະນຳແລ້ວ ໄດ້ເຄື່ອງເຮືອນ ເພື່ອຊິປຸກເຮືອນ. ໂດຍ. ຊິໄດ້ປຸກເຮືອນ ກໍຖືວ່າຜູ້ໃຫຍ່ກໍອີ່ຕົນສົງສານທາງນ້ອງພິນເນາະ. ໂດຍ. ເພິ່ນກໍເຫັນ ພີ່ນ້ອງເອີຍ ທັງສອງທາງທີມງານ ພີ່ນ້ອງເອີຍ ເຂົ້າມາ. ໂອ້ ຝົນຕົກນີ້ ຊິເປັນບໍ່ນີ້? ຍັງບໍ່ ໄດ້ ຢູ່ນີ້ໄຄຢູ່ເນາະ ຢູ່ນີ້ເນາະ. ໂດຍ. ຍັງບໍ່ຍ່ອຍປານໃດ ພີ່ນ້ອງເອີຍ. ໂທ້ ຝົນຕົກ ພີ່ນ້ອງເອີຍ ຝົນກໍລິນເລີຍຄູ່ມື້. ໂດຍ ຄູ່ມື້. ມື້ວານຝົນບໍ່ໄດ້ຕົກ ມີບໍ່? ມື້ວານນີ້ຕົກ. ຕົກບໍ່? ຕົກ ເອີ ຕົກ ຕົກແຕ່ບໍ່ຫຼາຍ. ຕົກໜ້ອຍໜຶ່ງມື້ວານ. ເຄີຍຝັນຢູ່ບໍ່ວ່າ? ບໍ່. ທີແລກນີ້ນະ? ທີແລກກໍບໍ່ເຄີຍຝັນ ບໍ່ເຄີຍຄິດວ່າຊິໄດ້ຂອງໃຫຍ່. ເປັນຄວາມຮູ້ສຶກເນາະ. ໂດຍ. ບໍ່ເຄີຍຄິດເລີຍ. ໂທ້ ແຕ່ນີ້ກໍເລີ່ມໃກ້ເຂົ້າມາແລ້ວ. ຕຳອິດກໍມີແຕ່ນ້ອງຈັນທະນາເນາະ. ໂດຍ. ຖືວ່ານ້ອງຈັນທະນາກໍເປັນຫຼານນ້ອງພິນເນາະ. ໂດຍ. ແຕ່ວ່າເຮືອນກໍບໍ່ແມ່ນເຮືອນຫຼັງດຽວ ເຮືອນຄົນລະຫຼັງ ພີ່ນ້ອງເອີຍ. ທາງນ້ອງພິນກໍຫຼັງໜຶ່ງ ນ້ອງຈັນທະນາກໍຫຼັງໜຶ່ງເນາະ. ໂດຍ. ຢູ່ນຳກັນກໍບໍ່ໄດ້ຄັບ ແມ່ນບໍ່? ແມ່ນ. ຄວາມຮູ້ສຶກ ຄັນເຮືອນໃຫຍ່ຍາວ ບໍ່ຄັບດອກເລີຍ ເຮືອນນ້ອຍ. ຖ້າເຮືອນໃຫຍ່ຍາວເນາະ ກໍບໍ່ຄັບ. ໂດຍ. ໂອ້ໂທ້ ພີ່ນ້ອງເອີຍ ຝົນຕົກເລີຍຢູ່ພຸ້ນ. ນ້ອງພິນໃກ້ຊິຝັນຊິເປັນຈິງນະ. ແຕ່ວ່າຄວາມໃນໃຈຕອນທີ່ວ່າບໍ່ທັນມີທີມງານເຂົ້າມານີ້ ບໍ່ຝັນເນາະວ່າຊິໄດ້ເນາະ ເຮືອນຊານແມ່ນບໍ່? ບໍ່ຄິດບໍ່ຝັນເລີຍ? ບໍ່ ບໍ່ຄິດບໍ່ຝັນ. ແນວເພື່ອເຮົາຊິໄດ້ໃນສິ່ງໜຶ່ງ ຫຼືວ່າໃນຢ່າງໜຶ່ງນີ້ ມີແຕ່ນ້ອງຄິດວ່າ ຄັນບໍ່ຫາບໍ່ເຮັດ ແລ້ວໃຜຊິຫາຊິເຮັດ? ແຕ່ແຕ່ລະມື້ໄປຮັບຈ້າງກໍບໍ່ກຸ້ມຊ້ຳ ຊິລ້ຽງເຈົ້າຂອງຍັງບໍ່ກຸ້ມ. ຖືວ່າໄປ ຝົນຕົກ ຖືວ່າໄປຮັບຈ້າງກໍຄິດຊະວ່າຊື້ແຕ່ເຂົ້າບໍ? ໂດຍ. ຖືວ່າຊື້ແຕ່ເຂົ້າເນາະ. ໂດຍ. ອ້າຍມາກໍບໍ່ມີຫຍັງພີ່ນ້ອງ ມີແຕ່ອັບເດດທາງນ້ອງນີ້ແຫຼະ. ບໍ່ມີຫຍັງມາຝາກມາຕ້ອນ ມາອັບເດດ ຫຼືວ່າອັບເດດຊ່ອຍໆພວກອ້າຍພີ່ນ້ອງເອີຍ. ຖືວ່າບໍ່ທັນມີຜູ້ໃຫຍ່ ທາງບ່າວຊາຍກໍຄອຍອັບເດດໄປເລື້ອຍໆ ອັບເດດທາງນ້ອງພິນນີ້ແຫຼະ. ໂດຍ. ນ້ອງພິນ ນ້ອງຈັນທະນາ. ດຽວນີ້ທາງຊ່າງເພິ່ນກໍເຂົ້າມາ ກຳລັງເຂົ້າມາມື້ນີ້ພີ່ນ້ອງ ແຕ່ວ່າຍັງບໍ່ທັນອັບເດດທາງຊ່າງ ອັບເດດນ້ອງພິນກ່ອນພີ່ນ້ອງ. ເພາະວ່າທາງອ້າຍເພິ່ນກໍໄດ້ອັບເດດໄປໃໝ່. ຄວາມຮູ້ສຶກມີແຕ່ດີໃຈຕອນນີ້. ໂດຍ. ຕື່ນຕັນເນາະ. ໂດຍ. ຮູ້ສຶກວ່າດີໃຈ ຕື່ນເຕັ້ນ ຕື່ນຕັນຫົວໃຈພີ່ນ້ອງເອີຍ ນ້ອງພິນ. ໂທ້ ຈາກເຮືອນຫຼັງເກົ່າ ເຮືອນກໍບໍ່ແມ່ນເຮືອນນ້ອງເຮັດບໍ? ບໍ່. ເຮືອນກໍບໍ່ແມ່ນ. ບໍ່. ເຮືອນພວກນ້າບ່າວແຕ່ກີ້ ແຕ່ພວກນ້າບ່າວເອົາໃຫ້ ເພາະພວກນ້ອງບໍ່ມີເດ້. ຖືວ່າເຮືອນນັ້ນແຕ່ກີ້ເນາະ. ໂດຍ ຕັ້ງແຕ່ເຂົາຍ້າຍແຕ່ກະລຶມຫັ້ນແຫຼະ. ພຸ້ນ ແລ້ວກໍມາ ແລ້ວກໍພວກນ້ອງມາຢູ່. ໂດຍ. ພວກນ້າບ່າວຢູ່ກ່ອນ ພະເຢ ພວກແມ່ອອກແຕ່ເຮືອນບໍ ມາ ຍ້າຍມາແຕ່ທົ່ງຫວາຍ. ພໍດີບໍ່ມີອີ່ສັງ ບໍ່ມີດິນ ບໍ່ມີເຮືອນ ນີ້ກະພວກນ້າບ່າວເອົາໃຫ້ອາໄສເຮືອນເຂົາ. ອັນນີ້ກະບໍ່ແມ່ນເຮືອນນ້ອງ ແຕ່ນ້ອງຢູ່ມາດົນກະສ່ຳເຮືອນນ້ອງ. ຖືວ່າຢູ່ດົນເນາະ. ໂດຍ. ຈັກໂຕນີ້ໄມ້ນີ້? ບໍ່ ສອງ ອັນນີ້ຫົກ. ໂອ້ ໂຕນີ້ຫົກ. ໂດຍ ອັນ ໂຕນັ້ນຫົກ. ໂດຍ ລວມ 12. ຖືກເທົ່າໃດນີ້? 2 ລ້ານ 4. 2 ລ້ານ 4 ແສນ. ໂດຍ. ໂອ້ ບັດເສົາເດ ຈັກໂຕເສົາ? ເສົາເກົ້າເສົາ. ເສົາກະເກົ້າ ພີ່ນ້ອງເອີຍ. ໂທ້ ງົດງາມ ພີ່ນ້ອງເອີຍ ບ້ານນ້ອງພິນ. ແປ້ນເດ? ແປ້ນ 60. ແປ້ນ 60. ໂດຍ. ນັ້ນເດ ໄມ້ສັງ? ໄມ້ເສັ້ນ. 40. ໄມ້ເສັ້ນ 40 ແປ້ນ 60 ເສົາເກົ້າ ຄ້າງຄືເກີນນະ ເກືອບຊິຍໍໄດ້ເດ້ສ່ຳນີ້ ແມ່ນບໍ່? ແມ່ນ. ແຕ່ວ່າຍໍໄດ້ເດ້ນີ້ ບ້ານນ້ອງພິນສ່ຳນີ້ ເຫຼືອແຕ່ຕີນເສົາເນາະ. ໂດຍ. ເຫຼືອແຕ່ຕີນເສົາກໍຍໍໄດ້ເລີຍ. ໂດຍ. ຍໍຂຶ້ນນະພີ່ນ້ອງ ຫຼືວ່າຫຼັງຄານີ້ຍັງ ແບບວ່າຍໍຕັ້ງຂຶ້ນເນາະ. ໂດຍ. ໂອ້ໂທ້ ນ້ອງພິນ ພີ່ນ້ອງເອີຍ ຊິໄດ້ບ້ານໃໝ່ແລ້ວບາດນີ້. ເຄີຍຝັນຢູ່ບໍ່? ນອນນີ້ຝັນຢູ່ບໍ່ວ່າ ແບບວ່າຊັ້ນ ຄັນວ່າຕັ້ງບ້ານຫັ້ນນະ ແບບ ບໍ່ ປົກກະຕິຖ້າວ່າເຮົາຊື້ໃໝ່ມານີ້ ບາງຄົນກະເພິ່ນຈະຝັນ ຝັນວ່າ ໂອ້ຍ ບ້ານແບບນັ້ນແບບນີ້ ບໍ່ໄດ້ຝັນເລີຍບໍ່? ໜູບໍ່ເຄີຍຝັນ. ຕັ້ງແຕ່ເຮັດບຸນໃຫ້ພໍ່ມາ ພີ່ນ້ອງເອີຍ. ເຮັດບຸນໃຫ້ພໍ່ ຜົນບຸນກະຕາມມາບາດນີ້ ແມ່ນເນາະ. ແມ່ນ. ຕອນທຳອິດບໍ່ມີຫຍັງເລີຍເນາະ? ບໍ່. ຕັ້ງແຕ່ນ້ອງພິນໄປເຮັດອັນກັບບ່າວສາຍເນາະ ໄປເຮັດ ໂດຍ ບຸນຢູ່ວັດເນາະ. ໂດຍ. ເຮັດບຸນປຶບກະ ທີແລກກະພໍດີເຂົ້າມາເລີຍເນາະ. ໂດຍ. ທາງອ້າຍບ່າວນົງເນາະ. ໂດຍ. ປະມານຈັກອາທິດ ປະມານອາທິດໜຶ່ງ ອາທິດປາຍ. ເພາະວ່າແບບວ່າຜົນບຸນຈາກນ້ອງພິນເຮັດບຸນ. ໂດຍ. ອາທິດປາຍເພິ່ນວ່າ ກໍມີຂ່າວດີທາງນ້ອງພິນ. ມື້ແຕນຕອດຫັ້ນເດ້ ຊິໄປເກັບໝາກຖົ່ວແລ່ນ ກໍເລີຍບໍ່ໄດ້ໄປ. ມື້ແຕນຕອດ ພີ່ນ້ອງເອີຍ ມື້ແຕນຕອດນ້ອງພິນ ບໍ່ໄດ້ໄປເກັບໝາກຖົ່ວແລ່ນ ກໍເລີຍມີຂ່າວດີເຂົ້າມາທາງອ້າຍບ່າວນົງ. ເທົ່າໃດເດ? 12 ລ້ານ. 12 ລ້ານ. ໂດຍ. ພໍດີກໍໄດ້ເຄື່ອງຂອງເຮືອນເນາະບາດນີ້. ໂດຍ. ມີແຕ່ວ່າສູ້ໆ ຕໍ່ໄປກໍອາດຈະມາເລື້ອຍໆ ພີ່ນ້ອງເອີຍ. ໂດຍ. ນ້ອງພິນນີ້ ເພາະວ່າຕອນນີ້ກໍຜົນບຸນມາຮອດແລ້ວເດ້. ທຳອິດກໍບໍ່ທັນມີຫຍັງເນາະ. ໂດຍ. ຕັ້ງແຕ່ ພຸ້ນແຫຼະ ຕັ້ງແຕ່ນ້ອງພິນເຮັດບຸນ ນ້ອງພິນກໍບໍ່ເຄີຍເຂົ້າວັດ. ຄັ້ງແລກ. ຄັ້ງແລກ ຄັ້ງແລກທີ່ວ່າໄປໄອ້ຫຍັງເຮັດບຸນແບບນັ້ນເນາະ. ໂດຍ ໄປແຕ່ງພາເຂົ້າ. ເພາະວ່າທາງບ່າວຊາຍກໍກະກຽມ ກໍບາງທີລືມນຳແດ່ ແບບວ່າຄວາມຕັ້ງໃຈມັນຫຼາຍໂພດນະ. ໂດຍ. ແບບວ່າຕັ້ງໃຈວ່າຊິຊື້ອັນນັ້ນຊື້ອັນນີ້ ບັດໄປຮອດປຸບລືມ ລືມນັ້ນລືມນີ້. ໂດຍ. ກໍເລີຍລືມຫຼາຍຢ່າງຢູ່ ລືມເຄື່ອງນັ້ນເຄື່ອງນີ້ເນາະ. ເພາະວ່າແບບວ່າ ຄືວ່າຄວາມຕັ້ງໃຈເຮົາ ແບບວ່າເຮົາຕັ້ງໃຈໄປນີ້ນະ ຄັນແບບເຮົາໄປແບບທຳມະດາ ເຮົາຊື້ ເຮົາກໍຮູ້ ເຮົາຄິດຊື້ນັ້ນຊື້ນີ້. ໂດຍ. ນີ້ຕັ້ງໃຈໄປແບບຊື້ອັນນັ້ນຊື້ອັນນີ້ ລືມ ທ້າຍ ແຕ່ກໍໄດ້ຮອດມື້ຕ້ອງໄດ້ເຮັດເລີຍ. ໂດຍ. ແຕ່ວ່າສ່ຳນັ້ນກໍ ເພາະວ່າເຮົາກໍໂອເຄແລ້ວເນາະ ນ້ອງເນາະ. ໂດຍ. ວ່ານີ້ກໍຜົນບຸນຂອງນ້ອງກໍຕາມມາ ພີ່ນ້ອງເອີຍ. ນອນຫຼັບຢູ່ບໍ່? ຫຼັບ. ກະບໍ່ຫຼັບແດ່ເນາະ ຢ້ານອັນນີ້ໄໝ້ອັນນີ້. ຍັງມີໄໝ້ມາໃນນີ້ເນາະ. ໂດຍ. ຢ້ານແຫຼະ ພີ່ນ້ອງເອີຍ ຢ້ານແບບເຂົາເຈົ້າອີ່ຫຍັງເອີ້ນວ່າໂຈນຫັ້ນນະເນາະ. ໂດຍ ໂຈນ. ເພິ່ນມາແບກໄປກັບເພິ່ນໄປຂາຍກັບ ພໍດີເລີຍ. ໄມ້ກໍຄົບ ພີ່ນ້ອງເອີຍ. ຕໍ່ໄປກໍມີແຕ່ລໍລຸ້ນໄປນຳກັນ ພີ່ນ້ອງເອີຍ ທາງບ້ານນ້ອງພິນ ບ້ານນ້ອງຈັນທະນາ ພີ່ນ້ອງ ຊິເຂົ້າມາເລື້ອຍໆ ແລ້ວພວກອ້າຍກໍມີແຕ່ວ່າສູ້ໆ ແລ້ວບັດນີ້. ໂດຍ. ຂະຫຍັນ ພີ່ນ້ອງເອີຍ ເພາະວ່າທາງ FC ເພິ່ນກໍເບິ່ງຄວາມຂະຫຍັນຂອງເຮົາ ຫຼືວ່າຄວາມສູ້ຊົນ ເພິ່ນເຫັນເພິ່ນກໍເມດຕາສົງສານ ເພິ່ນກໍຍື່ນມືເຂົ້າມາ. ແຕ່ນີ້ກໍຖືວ່າໄດ້ຫຼາຍເຕີບແລ້ວ ເຄື່ອງເຮືອນ ແຕ່ວ່າໜັກສຸດນີ້ແມ່ນສັງກະສີ. ສັງກະສີແຫຼະ ຈັກອີ່ຫຍັງແຫຼະ ລືມ. ແລ້ວກໍແນວແອ້ມບໍ່? ຄືຊິແມ່ນ ໄມ້ເຊີລ່າເນາະເພິ່ນ. ແມ່ນ ໄມ້ເຊີລ່າ. ໄມ້ເຊີລ່າກັບສັງກະສີ ແມ່ນໜັກສຸດເນາະ. ລາຄານີ້ ລາຄາແມ່ນທຽບບໍ່ໄດ້. ມີແຕ່ສູ້ໆ ກໍລໍເບິ່ງໄປ. ໂດຍ. ມີແຕ່ພວກອ້າຍກໍມາອັບເດດໄປເລື້ອຍໆ ຄັນວ່າມີກໍມີແຕ່ແຈ້ງໃຫ້ນ້ອງ ບໍ່ມີກໍຄືອັນນີ້ແຫຼະ ຄັນບໍ່ມີກໍມີແຕ່ອ້າຍມາຖາມຊື່ໆ ມາຖ່າຍ ໂດຍ ຖາມຊື່ໆ ຖາມເລື່ອງລາວແຫຼະ ຄວາມເປັນຢູ່. ບາງທີຖ້າເຮັດເຮືອນກໍມາຊ່ອຍນ້ອງ ເພາະວ່ານ້ອງກໍ ເພາະວ່າມືຍໍມືຫຍັງກໍຕ້ອງໄດ້ອັນນັ້ນເນາະ. ໂດຍ. ຕ້ອງໄດ້ຈ້າງຂຶ້ນນະ ຄືວ່າຕ້ອງໄດ້ຫາພີ່ນ້ອງ. ໂດຍ. ແຕ່ວ່າຍັງດົນຢູ່ ເພາະວ່າຍັງບ້ານນ້ອງຈັນທະນາເນາະ ພີ່ນ້ອງ. ໂດຍ. ແລ້ວນ້ອງ ເຮືອນນ້ອງຈັນທະນາກໍເບິ່ງກ່ອນອີກ ບາງທີກໍມີຂ່າວອີກເດ້. ເພາະວ່າແຕ່ເຮືອນນ້ອງຈັນທະນາ ຖ້າສົມມຸດບໍ່ມີຂ່າວກໍ ນ້ອງພິນກໍລໍເບິ່ງກ່ອນເນາະ. ໂດຍ ລໍເບິ່ງກ່ອນ. ອັນນີ້ເຮົາກໍບໍ່ຮູ້ຄືກັນ. ມີແຕ່ວ່າສູ້ໆ ລໍເບິ່ງພີ່ນ້ອງເອີຍ. ໂດຍ. ນີ້ກໍໄມ້ມາ ງາມຢູ່ບໍ່ໄມ້ນີ້? ງາມ. ສາທຸ ໄມ້ນີ້ເທົ່າໃດໂຕໜຶ່ງ ຮູ້ຢູ່ບໍ່? ບໍ່. ຮະ? ບໍ່. ເອົ້າ ລອງສະເລ່ຍເບິ່ງ. 200,000 ບໍ່. ໂຕເທົ່າໃດນີ້? ແມ່ນ 227,000 ແມ່ນບໍ່? ບໍ່ຮູ້. ໄດ້ຍິນອ້າຍເພິ່ນວ່າ 250,000 ບໍ່? 250,000. ບໍ່ຮູ້ແຫຼະ. 250,000 ຫົກໂຕຖືກເທົ່າໃດ? ບໍ່ຮູ້. ສອງໂຕກໍຖືກຢູ່ 500,000 ນະ. ແມ່ນບໍ່? ສອງໂຕ 500,000 ບໍ່ແມ່ນ? ບໍ່ແມ່ນ 600,000 ບໍ່? 250,000 ສອງໂຕກໍ 500,000 ແມ່ນບໍ່? ໂຕ 250,000 ສອງໂຕ 500,000 ຫົກໂຕກໍ 1,500,000. 1,500,000 ໂຕນີ້ເດ? ໂຕນີ້ບໍ່ຮູ້ຄືກັນ. ໂຕນີ້ 200,000 150,000 ຫົກໂຕເທົ່າໃດ? ອ້າວ ໂຕໜຶ່ງ 150,000 150,000 ຄູນໃຫ້ຫົກ ຖືກເທົ່າໃດ? ຮູ້ຢູ່ບໍ່? ບໍ່. ນ້ອງພິນບໍ່ ກໍ 900,000 ແມ່ນບໍ່? ແມ່ນ. 900,000 ມາບວກໃຫ້ 1,500,000 ຖືກເທົ່າໃດເອົາ? ກໍຖືກ 2,400,000. ຮູ້ແຕ່ຈຳນວນເຕັມເນາະ. ບັດເສົາເດຊັ້ນ? ເຊົ່າ 4 ລ້ານ 5. ໂອ້ ເຊົ່າ 4 ລ້ານ 5. ດີໃຈນຳເດີ. ໂດຍ. ດີໃຈນຳນ້ອງພິນ ພີ່ນ້ອງເອີຍ ໄດ້ເຄື່ອງເຮືອນມາແລ້ວບັດນີ້. ໂທ້ ຈັກຊິໄລ່ເລກບໍ່ຮູ້. ມີແຕ່ວ່າຄອຍ. ໂດຍ. ກໍມີແຕ່ໃຫ້ທາງນ້ອງຂອບອົກຂອບໃຈ ເທົ່ານັ້ນແຫຼະ ມີແຕ່ໃຫ້ນ້ອງຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ຫັ້ນແຫຼະ ຢູ່ຕ່າງປະເທດ ຫຼືວ່າຢູ່ໃສ ກະໃຫ້ນ້ອງຂອບອົກຂອບໃຈທັງສອງທາງບ່າວຊາຍ. ບາງທີຜູ້ໃຫຍ່ເພິ່ນເບິ່ງ ເພິ່ນກະຊິເຫັນທາງນ້ອງພິນ. ໂດຍ. ຫຼືວ່າທາງນ້ອງເຄີຍຂອບອົກຂອບໃຈຊື່ ເພື່ອເພິ່ນເອີ່ຍຊື່ເອີ່ຍຫຍັງ ກະນ້ອງຂອບອົກຂອບໃຈເລີຍນັ້ນກະໄດ້. ໂດຍ. ທີ່ເຄີຍ ເອົາ ໃຫ້ນ້ອງຂອບອົກຂອບໃຈ. ຂອບບຸນຂອບຄຸນຜູ້ໃຫຍ່ໃຈບຸນ ແລະ ພໍ່ບຸນທົ່ງ ແມ່ທິບ ແລະ ຜູ້ໃຫຍ່ໃຈບຸນຢູ່ຕ່າງປະເທດ ລູກຂໍອວຍພອນສຸຂະພາບແຂງແຮງ ຊີວິດລາບລື່ນ ຂໍໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ທີມງານຫຼາຍໆຄົນນຳເດີ ສາທຸ. ສາທຸ. ໂອເຄ ພີ່ນ້ອງເອີຍ ນ້ອງພິນ ຂອບອົກຂອບໃຈທາງຜູ້ໃຫຍ່ ພີ່ນ້ອງເອີຍ ມີແຕ່ວ່າລໍລຸ້ນຕໍ່ໄປ ພີ່ນ້ອງ ຖ້າວ່າຊາຍມີຂ່າວດີກໍຊິມາແຈ້ງທາງນ້ອງ. ໂດຍ. ຖືວ່າຍັງຂາດຫຼາຍຢູ່ ພີ່ນ້ອງ ແຕ່ວ່າຕັ້ງໄດ້ແລ້ວສ່ຳນີ້. ໂອເຄ ພີ່ນ້ອງ ມີແຕ່ແນວນັ້ນ ມາ. ໂດຍ. ໄມ້ ທາງອ້າຍກະຊິຈົບຄລິບໄປເລີຍ ພີ່ນ້ອງ. ແຕ່ວ່າສູ້ໆ ພີ່ນ້ອງ ລໍເບິ່ງ. ໂທ້ ພີ່ນ້ອງ ໂອເຄ ພີ່ນ້ອງເອີຍ ກະໄດ້ຖາມຄວາມຮູ້ສຶກຂອງນ້ອງພິນ ມີແຕ່ນ້ອງເພິ່ນວ່າດີໃຈ ປຶ້ມ ບໍ່ເປັນຊິວ່າຫຍັງ ບໍ່ຄິດບໍ່ຝັນວ່ານ້ອງເພິ່ນຊິໄດ້ນະ ນ້ອງເພິ່ນວ່າ ພີ່ນ້ອງເອີຍ. ໂທ້ ແມ່ນບ່າວຊາຍກະຮູ້ສຶກວ່າດີໃຈທາງນ້ອງພິນໄດ້ ເພາະວ່າຈາກຜົນບຸນທີ່ນ້ອງເພິ່ນທຳ ຫຼືວ່າໄປທຳມາກັບບ່າວຊາຍ ແລ້ວກະທາງນ້ອງບຸດສະບາ ຫຼືວ່າບ່າວມິກ ພີ່ນ້ອງເອີຍ ໄປທຳງານ ໄປທຳບຸນຢູ່ວັດ ທຳບຸນໃຫ້ພໍ່ນ້ອງພິນ. ຈາກນັ້ນກະອີກ 2-3 ທິດກະມີຂ່າວດີ ທາງອ້າຍບ່າວນົງເພິ່ນແຈ້ງມາ ພີ່ນ້ອງ ນ້ອງພິນໄດ້ເຄື່ອງເຮືອນ ຫຼືວ່າໄມ້ ພີ່ນ້ອງເອີຍ. ກະຮູ້ສຶກດີໃຈກັບນ້ອງ ພີ່ນ້ອງເອີຍ ປາບປື້ນ ຫຼືວ່າປຶ້ມໃຈທີ່ວ່ານ້ອງເພິ່ນໄດ້ເຄື່ອງເຮືອນ. ທາງບ່າວຊາຍກະຮູ້ສຶກວ່າດີໃຈທີ່ວ່າໄດ້ເຂົ້າມາອັບເດດທາງນ້ອງເພິ່ນ ນ້ອງເພິ່ນກະໄດ້ໃນສິ່ງທີ່ວ່ານ້ອງເພິ່ນຝັນ ພີ່ນ້ອງເອີຍ ຫຼືວ່າຢາກໄດ້ເຮືອນ ຢາກໄດ້ລົດ ຢາກໄດ້ຫຼາຍໆຢ່າງ ແຕ່ວ່າເຮືອນນ້ອງເພິ່ນໄດ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ບ່າວຊາຍກະຊິຈົບຄລິບພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ກ່ອນອື່ນກະຂໍຂອບອົກຂອບໃຈທ່ານຜູ້ໃຫຍ່ໃຈບຸນທຸກໆທ່ານ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ໆ ແມ່ໆ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານ ພີ່ນ້ອງ. ໂອເຄ ມີແຕ່ວ່າພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ. ໄປ ພີ່ນ້ອງ ບາຍບາຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງ ບາຍ.